ປະຕູໄດ້ເມຍນ້ອຍແລ້ວແພງເມຍ ລາວໃຫ້ເມຍເຮັດວ່າຊັ້ນ. ໂອ້ ແພງບໍ່? ບໍ່ໄດ້ອັນນັ້ນດອກ ຂ້ອຍບໍ່ແຄ້ນດອກ ຂ້ອຍຢູ່ພໍເທົ່າໃດນະ ນັ້ນດອກ ແນວເຮັດໄດ້ເຮົາກໍເຮັດໄປຊ່ວຍກັນນີ້ແຫຼະ. ຄືກັນກັບວ່າໜຶ້ງເຂົ້າເຮັດກິນເນາະ ກໍບັດໝູ່ຍາກ ຫາກເຮົາກໍເຮັດ ເນາະ. ແນວເຮັດໄດ້ຫັ້ນນາ ບໍ່ແມ່ນວ່າຊິຄຸມແຕ່ເຂົານັ້ນ ວຽກເຂົາໄດ້ໃຫ້ແຕ່ເຂົາເຮັດ ເຮົາກໍເຮັດໄດ້ຄືກັນ. ໂອ້ ໂອ້ ໃຫ້ຖ້າກິນບໍ່ພໍ່ໃຫຍ່? ຮະ? ໃຫ້ຖ້າກິນບໍ່? ໃຫ້ຖ້າກິນໄດ້. ປະຕູຄົວໄກ່ກິນ ເຮັດອາຫານທ່ຽງອີກແລ້ວພີ່ນ້ອງເອີຍ. ແລ້ວເພິ່ນເຮັດເມນູຫຍັງຢູ່ວະ? ກ້ອຍເປັນແນວໃດພໍ່ໃຫຍ່ ກ້ອຍ? ໂອ້ຍ ມັນບໍ່ກິນ ບໍ່ເປັນດອກກ້ອຍເນາະ. ມັນພໍຊິເປັນຕາກ້ອຍເນາະພໍ່ໃຫຍ່ເນາະ. ກໍເປັນໄກ່ແນວອື່ນໄປຢູ່ດອກ ເຮົາກໍ ໄກ່ໝູມັນກໍຢາກເຫັນເນາະ. ບໍ່ຈັກ ຢາກຄົວເບິ່ງ ມັນປົກກະຕິຢູ່ໃສ ມັນບໍ່ ມັນເປັນນີ້ນະ. ປາດເລືອດມັນອອກແລ້ວບໍ່ພໍ່ໃຫຍ່? ບໍ່ ບໍ່ໄດ້ປາດເລີຍໄດ໋. ບໍ່ໄດ້ປາດຊັ້ນບໍ່? ໂອ້ຍ ມັນບໍ່ພໍເທົ່າໃດດອກ. ຢ່າວ່າຢ້ານເນື້ອມັນດຳ ມັນຕາຍນີ້ປາດ ມັນກໍຊິໄຫຼຢູ່ບໍ່ເລືອດເນາະ? ມັນຈະບໍ່ໄຫຼ ມັນບໍ່ມີນະ ມັນບໍ່ມີເລືອດນະ. ໂອ້ ຕາຍໃນມື້ຄືນນີ້ເນາະ. ມັນຕາຍອັນນັ້ນນະ ມັນຕາຍກະທັນຫັນນະ ເຮົາເຮັດໄດ້ຢູ່ນະ. ນີ້ມັນຈະຕາຍເຫິງບໍ່ໄດ້ ຍັງບໍ່ເນົ່ານະນີ້ນະ. ຍັງອັນນັ້ນຢູ່. ໄກ່ມີຫຼາຍບໍ່ ປະຕູນຳຖຽງ? ໂອ້ ຫຼາຍໄດ໋ ຢ້ານເຂົ້າ 200 ພຸ້ນບໍ່ຈັກ. ໂອ້ ນ່າ ເຫັນບໍ່? ຫຼາຍໆ ຫຼັກ 200 ໂຕຜູ້ໃດ ຜູ້ໃຫຍ່ໃດ. ຂະໜາດ ອີຕານອັນນັ້ນ ໂທມາແຕ່ອັນນັ້ນພຸ້ນ ອຸບົນພຸ້ນວ່າ ຢາກຂໍໄກ່ນະໃຫ້ຜູ້ສາວ. ໂອ້ ຈັກວ່າຫົກໂຕນີ້ຫຼາຍປານໃດວ່າຊັ້ນນະ ໂຕໃຫຍ່ປານໃດຂ້ອຍວ່າ ໄກ່ພໍຊ່ຳກາ ຊ່ຳນົກເຂົາ ຫຼືຊ່ຳອັນນັ້ນນະ ໂຕໜຶ່ງໂຕລະ 100 ວ່າ. ຊິເອົາຫົກໂຕ ຫົກໂຕກໍເອົາ ເຈັດໂຕກໍເອົາ. ຫົກໂຕກໍ 600 ແລ້ວເນາະພໍ່ໃຫຍ່ເນາະ. ຫົກໂຕກໍ 600. ໂອ້ ແລ້ວບໍ່ແລະ ເພິ່ນນັ່ງຕັ້ງ ພໍ່ໃຫຍ່ເພິ່ນບໍ່ໄດ້ນັ່ງ ເອົາໃຫ້ພໍ່ໃຫຍ່ຊະ. ບໍ່ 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 ບໍ່ນັ່ງບໍ່ພໍ່ໃຫຍ່? ບໍ່ ບໍ່ນັ່ງ. ໂອ້ ບໍ່ນັ່ງ ພໍ່ແລະເມຍເມົາເນາະ. ແມ່ນໆ ແດດແລ້ວເນາະເຮີ້ຍ. ແດດແລ້ວພໍ່ໃຫຍ່ ແດດແລ້ວ. ພໍ່ໃຫຍ່ຫຍັບໄປພຸ້ນອີກກໍໄດ້ພໍ່ໃຫຍ່ນີ້ ຫຍັບໄປທາງຫຼັງນີ້. ນັ້ນຢາດອກຂ້ອຍນະ. ແຕ່ມື້ເຊົ້ານັ້ນແດດ ບໍ່ແລະ ແດດກໍສູ້ໄດ້ພໍ່ໃຫຍ່ເອີຍ. ສູ້ແດດສູ້ລົມເລີຍມື້ນີ້. ໂອ້ ທີມງານເຮົາ ໂອ້ ນັ່ງຕາກແດດ ຕາກແດດມັນຄັກແລ້ວ ເນາະ. ເບິ່ງນີ້ຄືຝົນຊິມາເດ້ພໍ່ໃຫຍ່ເອີຍ. ຈັງຫວະ ຫຶ່ມໆໆຢູ່ໃດ໋. ຂຶ້ນມາຊ້ຳມັນເຮືອນຂ້ອຍນີ້ບໍ? ມາຊ້ຳເຮືອນ ຊ້ຳໄປມັນເບິດຊະ ຂ້ອຍກໍຊິມ້າງ ເນາະ. ຄັນຊິຂະໜາດນັ້ນກໍເນາະ ກໍດີ ເຮືອນມັນອັນນັ້ນ. ເຮັດແຕ່ພໍ່ໃຫຍ່ກໍຢ່ານະພໍ່ໃຫຍ່ເອີຍ ເຮັດເອົາໃໝ່ເນາະພໍ່ໃຫຍ່ເນາະ. ໂຍ ມັນກໍຊິບໍ່ເຮັດໃໝ່ຊິໄດ້ ມັນເພເບິດແລ້ວ. ແມ່ນ ມີບ່ອນຢູ່ເດ້ໂຕເນາະ. ບໍ່ ບ່ອນຢູ່ບໍ່ໄດ້ນະ ເນາະ. ມ້ຽນລົດມ້ຽນຫຍັງບໍ່ຫັ້ນແລ້ວ ເຄື່ອງ ມ້ຽນໄຖມ້ຽນ ຮັກຂອງລົດໄຖລົດຫຍັງກໍມ້ຽນອາຫານເດ້. ມ້ຽນເຂົ້າຕອນນັ້ນເດ້ ຕອນກ່ຽວເດ້ເນາະ. ເຂົ້າຍາມເດືອນ 11 12 ກໍມ້ຽນອາຫານ. ມື້ນີ້ມັນບໍ່ຄືແຕ່ເກົ່າໄດ໋ ອັນຍາມມັນກ່ຽວເຂົ້ານັ້ນ ຊ່ຳກັບຍາມດຳນາ. ໂອ້ ບໍ່ຊ່ຳໄດ້ເນາະ. ຝົນຕົກຕະຫຼອດ ຜູ້ໃດ ອັນນັ້ນ ປີກາຍນີ້ ປີນີ້ນະໄຄແນ່ ປີນີ້ທຳມະດາ. ປີກາຍນີ້ ໂອ້ຍ ຂ້ອຍນະກິນເຂົ້າກໍບໍ່ໄດ້. ມັນເປັນຫຍັງຈັ່ງວ່າບໍ່ໄດ້? ມັນຝົນຕົກຮຳມັນເດ້. ຊ່ຳກັນກັບເຂົ້າໄດ້ 3 ປີ. ໂອ້ ມັນແດງນັ້ນ ເຂົ້າອັນສຸກຫັ້ນໃດ໋ ເຮົາໜຶ້ງນັ້ນ. ໂອ້ຍ ຕົກເນົາ ພໍເພິ່ນອັນເຂົາມາປັ່ນໃຫ້ເນາະ ດຽວມັນເປັນຄວັນຕຸກ ວຸ້ນອອກມາແຕ່ໃນທໍ່ອັນປັ່ນເຂົານັ້ນ. ນີ້ລໍໃດ ບັດມາອັນນັ້ນ ມາສີມັນບໍ່ ມາໜຶ້ງກິນ ແດງຊ່ຳກັນກັບເຂົ້າໄດ້ 3 ປີ. ກິນກໍບໍ່ແຊບບໍ່ນົວພຽງປີກາຍນີ້. ປີນີ້ນັ້ນທຳມະດາ ປີນີ້ມັນບໍ່ໄດ້ທຳນະ. ປີກາຍນີ້ ໂອ້ຍ ມັນຕົກເນົາຊ່ຳກັນແລ້ວກັບເຂົ້າອັນ ປີສັງນັ້ນ. ມັນຕາກຝົນບໍ່ພໍ່ໃຫຍ່? ມັນຕາກຝົນນັ້ນແຫຼະ ມາບັດຂຶ້ນເບິ່ງອັນລົດປັ່ນເຂົ້າເຂົາ ໂອ້ ສາມເທື່ອເຂົາຕິດຈັ່ງໄດ້ແລ້ວເຂົ້າອັນ ເຂົ້າພໍ່ໃຫຍ່ເລີຍ. ເອົ້າ ມັນແຄ້ນຕິບັດນີ້ແມ່ນບໍ່? ມັນເຄື່ອງປຽກເນາະ. ໂຍ ເປັນປຸ້ມເປັນປຸ້ມອອກໃນອັນທໍ່ອັນນັ້ນເຂົານັ້ນ. ບໍ່ພໍ່ໃຫຍ່ ເມຍເພິ່ນກໍເຮັດເປັນບໍ່? ເຮັດໄກ່ເຮັດເປັດ? ຈັກນຳມັນ ຄົວໄກ່ຄົວເປັດ ເພິ່ນເຮັດເປັນຄືກັນບໍ່? ກໍຊິເປັນນັ້ນແຫຼະ ມັນຫາກບໍ່ເຮັດ ບໍ່ເຮັດແລ້ວເຮົາເຮັດ. ຢ້ານວ່າເພິ່ນບໍ່ເຄີຍເຮັດເປັດເຮັດໄກ່. ເຮົາກໍຊິບໍ່ເຄີຍຈະເຄີຍປານໃດລະ. ຫຼືວ່າປະຕູໄດ້ເມຍນ້ອຍແລ້ວແພງເມຍ ລາວໃຫ້ເມຍເຮັດວ່າຊັ້ນ. ໂອ້ ແພງບໍ່? ບໍ່ໄດ້ອັນນັ້ນດອກ ຂ້ອຍ ຍບໍ່ແຄ້ນດອກ ຂ້ອຍນີ້ ຂ້ອຍບໍ່ພໍເທົ່າໃດນະ. ມັນຊິນັ້ນດອກ ແນວເຮັດໄດ້ເຮົາກໍເຮັດໄປຊ່ວຍກັນນີ້ແຫຼະ. ຄືກັນກັບອັນໜຶ້ງເຂົ້າເຮັດກິນເນາະ ກໍບັດໝູ່ຍາກ ເຮົາກໍເຮັດ ເນາະ. ແນວເຮັດໄດ້ຫັ້ນນາ ບໍ່ແມ່ນວ່າຊິຄຸມແຕ່ເຂົານັ້ນ ວຽກເຂົາໄດ້ໃຫ້ແຕ່ເຂົາເຮັດ ເຮົາກໍເຮັດໄດ້ຄືກັນ ອັນສະເພາະເນາະ. ແມ່ນໆ ເຮັດຢູ່ເຮັດກິນ ແກງຫົວໜໍ່ໄມ້ ຂ້ອຍເວົ້າພຽງແຕ່ນັ້ນ. ໂອ້ ພໍ່ໃຫຍ່ແກງເປັນຫົວໜໍ່ໄມ້ບໍ່ພໍ່ໃຫຍ່? ໂອ້ຍ ບໍ່ແຊບ ເມຍຂ້ອຍອັນທີ່ວ່າຜ່ານໄປອັນນັ້ນ ມັນບໍ່ແຊບສ່ຳຂ້ອຍແກງຈ້ະ. ອໍ ບໍ່ຊິລັກໄປກິນເນາະ. ໂອ້ ແນ່ນອນ. ໂອ້ ເລື່ອງແກງໜໍ່ໄມ້ ລອງກິນແກງໜໍ່ໄມ້ຄືວ່າ ເລື່ອງເຮັດກິນນີ້ບໍ່ແມ່ນວ່າຂ້ອຍຍ້ອງດອກ ເຊັງກັນໂລດແຫຼະ. ໂອ້ ຊິ ໜໍ່ໄມ້ພໍ່ໃຫຍ່ເພິ່ນບໍ່ໄດ້ຫາຍາກ ຄືກັນ ບໍ່ວ່າແຕ່ໜໍ່ໄມ້ນະ ເຮັດກິນ ແມ່ນ ເຮັດກິນ ກໍໜໍ່ໄມ້ເນາະ. ກ້ອຍປູກ້ອຍປາຄືກັນ. ຂ້ອຍຈະເຊັງບໍ່ແລະເລື່ອງເຮັດກິນນີ້. ອໍ ໂຕ ຊັ້ນແຫຼະ ສ່ວນຂ້ອຍໄປນັ້ນບ້ານອັນນີ້ຄຳເຖົ້ານີ້ ໂອ້ ໄປປີນັ້ນ ເຂົາວ່າກ້ອຍປານີ້ ມາໆ ຂ້ອຍຂໍກ້ອຍວ່າ. ບັດຂ້ອຍກ້ອຍແລ້ວ ໝໍອັນກິນນຳກັນນັ້ນ ດຽວໃຜອັນເຮັດກິນນີ້ ອາຫານບໍ່ເຫັນລົດເນາະ. ໂອ້ ເຂົາວ່າຂະໜາດ ກິນແລ້ວຕິດໃຈບໍ່? ຕິດໃຈຖາມຫາຄົນເຮັດເດ້ນີ້ນະ. ແມ່ກະໄມ້ ໂອ້ ຕົວເອງມັນຊ່າງຖາມແທ້. ສ່ຳກັນກັບອັນວຽດເອົາເມຍລາວແຫຼະເນາະ ອັນເວົ້າ ເວົ້າພື້ນຝ່າຍກັນນະ. ໂອ້ ເມຍກັບຜົວນັ້ນນອນນຳກັນບໍ່ ໝໍຜົວຖາມອັນເມຍ ຄົນຫວຽດເດ້. ເອົາບັດມັນຢາກແລ້ວມັນຕຸ້ຍອີ່ຫຼີຫຼໍນະ ມັນຫຍັງນະ ມັນກິນແລ້ວມັນຈ່ອຍ. ໝໍເມຍຖອຍແລ້ວກໍບໍ່ຖືກ. ເອົາເລີຍ. ເຮັດໄດ້ຈັ່ງຖືກພໍ່ໃຫຍ່? ເອົາ ມັນບອກເອງ ໝໍຜົວນະບອກເອງ. ໂອ້ ແມ່ນຄວາມເຈົ້າເລີຍ. ລາງເທື່ອວ່າອຶ່ງ ມັນໂພງຂຶ້ນໃນອຶ່ງເນາະ. ກໍບໍ່ແມ່ນ ຫຍັງກໍບໍ່ແມ່ນ. ບັດນີ້ຊິຖອຍໄປແນວເພີ ບັດບໍ່ຫັນຖອຍບັດ. ສ່ຳກັນກັບເພິ່ນເວົ້າວ່າ ຍິງນອນຫງາຍ ບາຍຂຶ້ນຂີ້ແຫຼະ. ເອົາແລ້ວ ຕີແລ້ວປ້ອນໃສ່. ອໍ ເນາະ. ແມ່ນຫຍັງນີ້ເພິ່ນວ່າ. ເພິ່ນບໍ່ຈັກຕິເນາະ ຢາກເວົ້າໄປບັດຄວາມເພີລະວະນີ້ ມັນບໍ່ແມ່ນວ່າ. ໂດຍ ໂດຍ. ຍິງນອນຫງາຍ ບາຍຂຶ້ນຂີ້ນະ ແມ່ນຫຍັງເຮືອເພິ່ນວ່າ. ຕີແຈະ ຕີແລ້ວປ້ອນໃສ່ນະ ແມ່ນຫຍັງເກີບ. ຕີອອກມາແມ່ນແລ້ວເນາະ ປ້ອນ ໃສ່ເກີບ ແມ່ນຢູ່ ຕີນໃສ່. ແມ່ນໆ. ອັນຖ້ວຍຄືໃບພູນະ ເປັນຮູທາງກາງ ມັນຫຍັງເພິ່ນວ່າ. ເພິ່ນວ່າຂອງແມ່ຍິງເນາະ. ມັນບໍ່ແມ່ນ ຖ້ວຍຄືໃບພູເປັນຮູທາງກາງນະ ຫູຄວາຍ. ບັກຊຸກ ບັກຊຸກນັ້ນ ກົກຂົນນະ ແມ່ນຫຍັງເພິ່ນວ່າ. ອັນນັ້ນກໍບໍ່ຖາມບໍ່ໄດ້ອີກ. ແມ່ນຫຍັງ ແມ່ນຫຍັງ ເອົາເຂົາຄວາຍ. ແລ້ວຊຸກຢູ່ເປັນກົກຂົນ. ຄົງຂົນມັນເນາະ. ແມ່ນ ໆ ຊຸກຢູ່ແລ້ວເຂົາຄວາຍ. ບັກຊຸກກົກຂົນແມ່ນຫຍັງ ຄວາຍກັນ. ບໍ່ແລກໍຊິຄິດແບບເຂົາຄິດໄປໄດ້ ຖ້າມັນຖືກຂອງເພີເນາະ. ຊິບໍ່ຄິດວ່າເປັນເຂົາຄວາຍບໍ່ແລ. ໝໍຜູ້ບອກນະ ແມ່ນຫຍັງເຈົ້າວ່າ ເຈົ້າວ່າ ກໍເຂົາຄວາຍວ່າ. ໂອ້ ຖ້ວຍຄືໃບພູເປັນຮູທາງກາງ ແມ່ນຫຍັງ ເອົາຫູຄວາຍເພິ່ນວ່າ. ໂລແລ້ວບາດນີ້ ອັນຄົນນັ້ນນະຖາມກັນຫັ້ນນະ. ມັນຫຼາຍຄົນຫຼາຍແນວໃດ ແລ້ວຂ້ອຍໄປນັ່ງ ພໍ່ໃຫຍ່ ຫຍັງກໍຕ້ອງເອົາເກີບໃຫຍ່ໃສ່ ເວົ້າແນວໃດກໍ ເອົາ ອັນໝໍ ອັນຍິງນອນຫງາຍ ບາຍຂຶ້ນຂີ້ວ່າແມ່ນຫຍັງວະ. ຢູ່ຈັກເວົ້າວ່າຂຶ້ນໄປຂີ້ແມ່ຍິງຈັກຊັ້ນຂີ້ ບັດບໍ່ຫັນເວົ້າເນາະ ຝ່າຍໃດກໍບໍ່ຖືກ. ແມ່ນຫຍັງວະ ໂຕເວົ້າເບິ່ງ ໂຕຜູ້ເວົ້ານະ. ມັນວ່າ ແມ່ນຄວາມມັນ ຖືກບໍ່ພໍ່ໃຫຍ່? ຈັ່ງຊີ້ນະ. ຍິງນອນຫງາຍ ບາຍຂຶ້ນຂີ້ ຈັ່ງຊີ້. ຖ້ວຍຄືໃບພູເປັນຮູທາງກາງ ແມ່ນຫຍັງເພິ່ນວ່າ. ຢາກຖອຍ ຢາກຖອຍໃສ່ຄວາມເພີແມ່ນບໍ່ ວ່າຂອງແມ່ຍິງຈັ່ງຊີ້ກໍບໍ່ຫັນຖອຍເນາະ. ບັດມັນບອກແມ່ນຫຍັງ ຫູຄວາຍມັນວ່າ. ອັນນີ້ ຢາກຖອຍ ໂອ້ຍ ແຕ່ຂ້ອຍຍັງບ່າວແມ່ນບໍ່ ຂ້ອຍສິກອົງແຕ່ວັດນີ້ ຂອງຍາພໍ່ການີ້ເປັນຜູ້ເວົ້າ. ບາດນີ້ໄປເບິ່ງລາຍມືມັນບໍ່ ໂດຍ ເຈົ້ານີ້ເກີດວັນຫຍັງວະ? ເກີດວັນນັ້ນວັນນັ້ນ. ເກີດວັນຈັນນີ້ສຳຄັນບ່ອນໜຶ່ງ ນຸ່ມຕຶງຫີຕູນ. ໂອ້ ໄດ້ຜົວກໍຄູນ ກໍຄູນຄຸຍຍາວເໝືອນກັນ. ໂອ້ຍ ຂ້ອຍເລາະໄປໃນອັນ ຊ່ວງຕະກີ້ມັນບັດມີອັນຕູບເດ້ເນາະ. ໂອ້ ມີຕູບອັນເລາະ ອັນເລາະອັນວັດຫັ້ນນະ. ໂອ້ ໄປ ຂ້ອຍນັ້ນເປັນໝູ່ກໍແຫ່ນຳຫຼັງແລ້ວ. ເບິ່ງບໍ່ລາຍມືລະ ເບິ່ງ ແລ້ວຖາມມື້ເກີດວັນຫຍັງ ເກີດວັນຫຍັງ ປີຫຍັງເຈົ້າເກີດ ແລ້ວກໍໄລ່ເລີຍເນາະ. ຂ້ອຍກໍ ໂດຍ ມີອີ່ຫຼີໄດ້ 12 ລາສີ ຂ້ອຍກໍທາຍໄດ້ເບິດແລ້ວບັດນີ້. ເວົ້າແນວນັ້ນ ເວົ້າຄວາມເພີນີ້ແຫຼະ. ໂອ້ຍ ລາງຄົນດຶງມືຄືນ. ໂອ້ ດຶງໄດ້ເຈົ້າລົງເລີຍ ບໍ່ໄດ້ໃດ. ໂອ້ ລາງເທື່ອເຈົ້າຖືກເຄາະຖືກເຂັນແມ່ນບໍ່? ຕົກເຄາະຖືກເຂັນເຈົ້າກໍອັນນັ້ນໄປແລ້ວ ເຫັນບໍ່? ອັນຫຼານອັນຄຳມັດ ອີ ອີອັນຢູ່ໃນເຮືອນ ບໍ່ໄດ້ຜົວນີ້ ບໍ່ມີຊາແນນ ບໍ່ໄດ້ຜົວບໍ່ ບໍ່ໄດ້ ບໍ່ໄດ້ໂລດ ເຖົ້າຕາຍໂລດອີກ. ຄັນແມ່ນຫຼິ້ນກັນກໍແມ່ນປະຮ້າງແລ້ວບໍ່ພໍ່ໃຫຍ່? ບໍ່ໄດ້ຮ້າງ ບໍ່ ຫຼິ້ນກໍພໍງົມໆງາຍໆໄປຊັ້ນ ຊິໄດ້ເປັນລູກຜົວນີ້ບໍ່ໄດ້ ແລ້ວໂລດ ຄັນບໍ່ຕໍ່ຊາແນນແລ້ວບໍ່ໄດ້. ວ່າບໍ່ມີຊາແນນ ແມ່ນຄວາມຈິງເນາະ ປະຕູເນາະ ແບບວ່າບໍ່ມີຊາແນນ ຈັ່ງນີ້ນະ. ຂອງອັນນີ້ບໍ່ແມ່ນວ່າ ໂອ້ ເຫັນວ່າເວົ້າງົມງາຍ ງົມງາຍ ເຈົ້າຢາກໃຫ້ຝົນຕົກມື້ນີ້ ຂ້ອຍບອກໃຫ້ກໍໄດ້ ໃຫ້ມັນຕົກແຮງໆ ລົດພາຍຸມາປຶ້ນໆໂລດກໍໄດ້. ໂອ້ ບໍ່ໄດ້ຍາກ ເລື່ອງອັນຂອງອັນນີ້ ຂອງງົມງາຍນະ ບໍ່ແມ່ນຂອງນ້ອຍໆເດ້ ຂອງງົມງາຍ ຫາກແຕ່ວ່າມັນເປັນຄວາມຈິງເດ້. ໂອ້ ຄັນບໍ່ເຊື່ອນີ້ ເຈົ້າເອົາໜັງຄວາຍນະມາ ໜັງຄວາຍຕາກແຫ້ງແລ້ວນັ້ນ ມາເຈາະຮູບັດນີ້ ເຈາະຮູພໍລົມມັນໜັງຄວາຍນັ້ນ ໃຫ້ໂຕມັນດຶງນີ້ໃຫ້ມັນຍາວ ປະມານຫວ່າງ 10 ວາ ໜັງຄວາຍນັ້ນ. ໂອ້ ແນວເຂົາເຮັດເຊືອກລີວ ເຊືອກອັນນັ້ນນະ ເຊືອກໜັງຄວາຍນັ້ນ ແລ້ວມາປ້ອນເຂົ້າຮູອັນນັ້ນແລ້ວ ເອົາອັນໄມ້ສີ່ ສອງເສັ້ນນີ້ໜີບອັນຊົນຂ້າງເມືອງນັ້ນ ມັນດຶງບັດນີ້ ເຈົ້າດຶງໄປດຶງມານີ້ ບໍ່ໄດ້ຮອດສາມເທື່ອ ສະພາບມືດປຶບ ມັນແຕກເປະແຕກເປະ. ໂອ້ ໃສ່ມາໂລດ ໝໍນີ້ ມັນເກີດພາຍຸມາໂລດໃດ ແນວບໍ່ຖືກຕ້ອງຫັ້ນນະ. ຈັ່ງຊີ້ດອກ. ມັນຊິບໍ່ເຮັດເຮົາບໍ່ພໍ່ໃຫຍ່? ໂຢ ຈັກມັນຊິເຮັດບໍ່ເຮັດແລ້ວ ມັນກໍເລືອກຫາໂລດແລ້ວ ເຮັດໂລດແລ້ວມື້ນັ້ນ. ໂອ້ ນີ້ແລ້ວຜູ້ໜຶ່ງ ຊີ້ໃດ. ໂອ້ ຄືກັນເຮັດເມື່ອປີນັ້ນ ຢູ່ບ້ານໜອງໄຮນີ້ ອາຈານມາແຕ່ວຽງຈັນ ມາຍາມມາຫານະ ມາຮອດແລ້ວວ່າ ໂອ້ຍ ບໍ່ຕ້ອງຊິແຕ່ງອັນເຄື່ອງພັນເຄື່ອງຮ້ອຍຫຍັງດອກ ເລື່ອງເຮັດພະເວດນີ້ ເຮັດທຳມະຊາດນີ້ກໍໄດ້ ປາດໂລດໂຍ ເພາະວ່າເສືອຕາຍໂຄໂລກາງວັດໂລດແລ້ວມື້ນັ້ນນະ. ຜູ້ຮັກທັບ ຫັ້ນເຫັນແລ້ວບໍ່ ເພິ່ນເວົ້າວ່າອັນນີ້ແຫຼະ ອັນໄມ້ລື່ນວ່າປາລື່ນຫ້ອຍ ເດັກນ້ອຍລື່ນຜູ້ໃຫຍ່. ມັນເປັນໂລດ ມັນບໍ່ແພ້ໂບລານ ເພິ່ນເຄີຍສ້າງເຄີຍແປງເຄີຍເຮັດເຄີຍທຳມາແຕ່ເກົ່າ. ຄັນລື່ນໂບລານໄປແລ້ວແລ້ວໂລດ ແມ່ນຫຍັງກໍຕາມ. ໂອ້ ໂຕນີ້ນະ ເພິ່ນຈັ່ງວ່ານັບຖືໂບລານນີ້ກວ່າເບິດ ໃນແຜ່ນຟ້າແຜ່ນດິນນີ້ ຕັ້ງແຕ່ນັບຖືມາຕັ້ງແຕ່ແຜ່ນດິນຊ່ຳຫ້ອຍໄກ້ ຫ້ອຍໄກ້ມັນນ້ອຍໃຫຍ່ປານໃດ ກົກໄມ້ຊ່ຳລຳທຽນ ເພິ່ນເວົ້າ ໂຕນີ້ນະ ບໍ່ແມ່ນວ່ານ້ອຍໆໃດ. ຂອງໂຕນີ້ແຫຼະ ໂອ້ ນັບຖືໂບລານກວ່າເບິດ. ຄືໃຜຊິເວົ້າຫຍັງກໍຕາມ. ຄືປະຕູວ່າເຄີຍບວດ ໄດ້ບວດດົນບໍ່ປະຕູບວດ? 9 ປີ. ໂອ້ ບວດ 9 ປີ. ແມ່ນ. ຕອນບວດນີ້ໂສດເນາະ ຕອນບວດເນາະ. ແຕ່ຍັງນ້ອຍພຸ້ນບໍ່ບວດ? ບວດແຕ່ຍັງນ້ອຍ ແຕ່ຕຳອິດບວດ ຕຳອິດນະບວດຈູງແມ່ເຖົ້າເຂົ້າປ່າຊ້າ. ໂອ້ ຢູ່ເລີຍນະ ແມ່ເຖົ້າເປັນອັນຍາຄູຍາຊາຢູ່ໃນວັດໃນວາພຸ້ນແຫຼະ. ແລ້ວກໍສິກມາສ້າງຄອບຄົວ. ແມ່ນ. ໂອ້ ສິກອອກມາກໍມາສ້າງຄອບຄົວ ຄົນໃນບ້ານເອງນັ້ນລະ. ຄືແບບເບິ່ງ ເບິ່ງອັນແບບ 12 ຊອກລາສີ ເບິ່ງກໍເບິ່ງໄດ້ແຕ່ຄາວບວດພຸ້ນແຫຼະເນາະ ຫຼືວ່າແບບໃດ? ແມ່ນ. ໂອ້ ເລື່ອງໄດ້ອັນຮາກໄມ້ຂອງຢານີ້ກໍແຕ່ບວດ. ໂອ້ ຮາກໄມ້ຂອງຢາແບບ ມອດມົນກົນຄາຖາເປົ່າຄູ່ເປົ່າຄົນເນາະ. ຜົວຄູ່ຜົວຄົນຜ່ານມານີ້ ຜົວເຊົ່າເປົ່າດີມາກໍຫຼາຍ ຫຼາຍຮ້ອຍຄົນ. ໂອ້ ກໍບໍ່ວ່າຮັບປະກັນ ຄັນວ່າເຈົ້າເປັນແນວນັ້ນ ຮັບປະກັນກໍບໍ່ທັນໄດ້ວ່າ ເບິດຄວາມສາມາດເຮົາ. ໂອ້ ຄືກັນກັບຜົວເຖົ້າໜຶ່ງຢູ່ວຽງຈັນນີ້ ອັນກຳນົດອັນຮາກໄມ້ໄປໃສ່ລາວນັ້ນຫົກຫໍ່ ບໍ່ໄດ້ເບິດຊ້ຳ ເບິດສີ່ຫໍ່ກໍຍັງກິນ ກະອົດຊາກິນຫັ້ນລາວວ່າ ມັນເຊົາກ່ອນ. ໂອ້ ຂ້ອຍວ່າເຊົາແຕ່ສາມຫໍ່ພຸ້ນເດີ ລາວບອກລາວ ໂອ້ ລາວວ່າເກັ່ງໆໆ ລຸງຈັນ ລາວພາກັບມາເລີຍເດ້ ສອງຫໍ່ນັ້ນ ລາວວ່າ ໂອ້ ເຈົ້າເມືອຂາຍເອົາຊະ ລາວວ່າ. ຄືຮາກໄມ້ຮາກຢາທີ່ເອົາໄປໃຫ້ຄົນຕົ້ມກິນນີ້ ຫາຈາກທຳມະຊາດ ຫຼືປູກເອົາບໍ່ ຄືແບບໃດ? ຫາທຳມະຊາດໃດ. ໂອ້ ຫາຈາກທຳມະຊາດເຮົານີ້ເນາະ. ທຳມະຊາດໃນປ່າໃນດອນເຮົານີ້. ໂອ້ ຄິດວ່າແບບມີແບບນັ້ນລະປູກເອົາຫຍັງເອົາ ບໍ່ແມ່ນເນາະ. ບໍ່ ໃຜປູກເອົາໄມ້. ບໍ່ມີດອກ ມີຈັກແຕ່ຫວ່ານ ຫວ່ານປູກອັນນັ້ນປູກອັນນີ້ ເຮົາປູກເອົາ. ຈະມີໝໍໜຶ່ງມາແຕ່ວຽງຈັນ ມາຫາຢາ ມາຫາໂຕເອງ ໄປເບິ່ງໃນຄອບຄົວມັນ ຄອບຄົວນັ້ນແປວ່າດິນຮ້ອນນະ. ໝໍນັ້ນກໍ ໝໍເວົ້າວ່າ ແຕ່ວ່າມື້ໃດມື້ໜຶ່ງໂທໃສ່ໝໍແລ້ວ ໝໍຝາກລົງມາໃຫ້ນະ ຊິລອງເບິ່ງ ຈະວ່າ ອັນນີ້ນັ້ນ ມັນບໍ່ທັນຮອດຍາມຝົນເດ້ ໃນສວນກ້ວຍນີ້ ມັນຍາມຝົນເຂົ້າບໍ່ໄດ້ເດ້ນີ້ ກຳລັງມັນເກີດໜໍ່ ກຳລັງມັນແຕກສະຫຼາບຢູ່ເນາະ. ສະຫຼາບຢູ່ນີ້. ໂອ້ ເຕັມໝົດອັນນີ້. ຖືວ່າປະສົບການນີ້ບໍ່ທຳມະດາເນາະ ພໍ່ຕູ້ເນາະ. ໂອ້ ມາຮອດຊຸມື້ນີ້ ຫຼານຂໍເມືອກໍໄດ້ພໍ່ໃຫຍ່. ເອີ ແລ້ວເມືອຢູ່ດີມີແຮງ. ຄວາມໄກ່ມັນຕາຍເນາະ. ໂອ້ ເສຍດາຍເດ້ພໍ່ໃຫຍ່. ສະແດງວ່າອາຫານເກີດມື້ນີ້ເນາະ. ດີເດ້ພໍ່ໃຫຍ່ເອີຍ ບາດນີ້. ຍັງເຂົາລໍຖ້າແຕ່ເຂົານີ້ແຫຼະ ຍັງເຂົາມາເຮັດໃຫ້ ຈຳເປັນ. ຄືເຮືອນຫຼັງເຮືອນປີ້ນນີ້ ລົມໝ່ອງໃດຝົນຕົກນີ້ບໍ່ ພໍ່ຕູ້ ຫຼືວ່າ? ເອົາ ມື້ນັ້ນແຫຼະ ມື້ຝົນຕົກ ມື້ ວ່າມື້ຊືນນີ້ນີ້. ມື້ຊືນນີ້. ໂອ້ ວ່າກໍຍັງບໍ່ໄດ້ປົວແປງຫຍັງ ເຮັດກັບເມຍສອງຄົນນີ້ ມັນພັດວ່າເພິ່ນຮ້າຍຈັກໜ້ອຍແລ້ວ ໄມ້ນັ້ນຕົກລົງວ່າຖືກ ກໍຊິເຈັບຍ້ອນແລ້ວ ຢ່າປາຫັ້ນ ຊ່າງເອົາ ເຂົາມາມ້າງມາຫຍັງແລ້ວ ໂຕໃດໃຊ້ໄດ້ກໍເອົາ ໂຕໃດບໍ່ໃຊ້ບໍ່ໄດ້ແລ້ວ ເຂົາກໍຊື້ເອົາມາໃຊ້ໃໝ່ ຄືສັງກະສີ. ໂດຍ ໂດຍ. ມັນກໍເສຍຫຼາຍອີກ ຢ່າງຕ່ຳຈັກວ່າຊິເບິດອີກຈັກ 10 ລ້ານອີກ ເຮັດຈັກ. ແລ້ວຂຶ້ນບໍ່ເຮືອນ ເຮັດໃຫ້ຫຼັງນີ້ ຂຶ້ນນອນແລ້ວບໍ່ເຮືອນຫຼັງ? ໂອ້ຍ ນອນໄດ້ຫຼາຍປີແລ້ວ. ໂອ້ ແຕ່ກີ້ກໍນອນໃນນີ້ ບັດລູກຫຼາຍເນາະ ເຈັດແປດຄົນພຸ້ນ ລູກເມຍຜູ້ນັ້ນນະ ຜູ້ປະກັນ ໄອ້ກໍ່ໂຕນີ້ບັດນີ້. ໂອ້ ໃຫ້ລູກລົງໄປນອນໂຕນີ້. ລູກຊຸມໃຫຍ່ນະ ຊຸມນ້ອຍຍັງມານອນນຳພໍ່ນຳແມ່ຢູ່ພີ້ນະ. ໂອ້ ຄືເອົາເມຍແຕ່ລະຄົນ 16 17 ຄົນ ແຕ່ລະຄົນນີ້ມີລູກນຳຄູ່ຄົນບໍ່ ພໍ່ຕູ້? ບໍ່ ຜູ້ບໍ່ມີກໍສອງສາມຄົນນີ້ແຫຼະ. ໂອ້ ທະຫານກໍມີເບິດ ທະຫານມີເບິດເນາະ. 36 ແລ້ວ ລູກນັ້ນ. ໂອ້ ລູກ 36 ຄົນບໍ່ໄດ້ລູກ. ລູກ 36 ຄົນ. ເມຍນີ້ 17 ຜູ້ນີ້ 17. ໂອ້ ຖືວ່າແຕ່ລະຄົນໄດ້ຢູ່ນຳກັນກໍມີລູກນຳຄູ່ຄົນ. ບໍ່ ຜູ້ບໍ່ໄດ້ ໂອ້ ຜູ້ບໍ່ໄດ້ກໍມີ 30 ຄົນ. ເມຍນາທົມນີ້ມັນບໍ່ໄດ້ເຫິງເນາະ ເອົາເດືອນໜຶ່ງເດືອນປາຍ ເມຍບ້ານນີ້ ຫ້ວຍລາດນີ້ກໍ 6 ເດືອນ ບັດເມຍເມືອງມຸນນີ້ກໍ 6 ເດືອນ. ເມຍຢູ່ວິລະນີ້ກໍ ລົດໃຫຍ່ນະ ບໍ່ໃຫຍ່ນະ. ຮະ? ອັນໃດບໍ່ໄດ້ ເອົາລົດໃຫຍ່ມາສົ່ງເຈົ້າແລ້ວ. ລົດວີໂກ້ ລົດໃໝ່ໃດ ຢ້ານແມ່ນລົດນ້ອງຊາຍຂ້ອຍ. ວີໂກ້ຫຼືລົດຕູ້ນະ ເພິ່ນມາຫຍັງພໍ່ໃຫຍ່ນະ? ຮະ? ເພິ່ນມາຫຍັງ? ຈັກແລ້ວ. ຮະ? ເຂົາຫາທາງເຂົ້າເຫີດເຈົ້າຫະ. ຖ້າເບິ່ງ ເຈົ້າກໍຖ້າເບິ່ງ. ເຂົາມາໄດ້ບໍ່ພໍ່ໃຫຍ່ນະ? ເອົາ ຄືຖອຍຫຼັງເລີຍພໍ່ໃຫຍ່ບັດນີ້. ອັນນັ້ນແຫຼະ ຢ້ານວ່າຖອຍຫຼັງອ່ອຍ ຄັນມານັ້ນມັນກໍມີວຽກແລ້ວເຂົາຈັ່ງມາ. ບໍ່ແມ່ນດອກວ່າ ບີບແກສອງບາດໄດ້ພໍ່ໃຫຍ່ ປິກໆໆໆ ມື້ກີ້ນີ້. ປົກກະຕິກໍມີລູກຫຼານມາຫຼິ້ນມາຫາຢູ່ບໍ່ພໍ່ຕູ້? ມາ ໂອ້ຍ ມາບໍ່ໄດ້. ໂອ້ ຄື ມີວຽກແລ້ວນີ້ ຄືມີລູກກັບລູກກັບເມຍແຕ່ລະຄົນຫຼາຍໆຄົນ ຂ້ອຍກໍໄດ້. ຄືມີລູກມີຫຍັງມານັ້ນນີ້ ເຂົາກໍມາຫຼິ້ນມາທ່ຽວຍັງບໍ່ ລູກເມຍແຕ່ລະຄົນນີ້? ບໍ່ເຫັນວ່າໂທມາບອກມາຖາມ. ໂອ້ ຂ້ອຍກໍບໍ່ທັນໄດ້ຍິນ. ບີບແກບໍ່? ມາຖຽງນັ້ນ. ກໍມາຖຽງແລ້ວກໍລົດນ້ອງຊາຍຂ້ອຍ. ຂອງເຂົາກໍມີລົດ ອັນນັ້ນບໍ່? ຄົນບໍ່ອັນນັ້ນນະ? ເອົາຊ່ຳນີ້ກ່ອນພີ່ນ້ອງເອີຍເນາະ. ຢ້ານພໍ່ຕູ້ເພິ່ນກໍມີວຽກມີງານ ມີລູກຫຼານມາຫຼິ້ນມາທ່ຽວນຳເນາະພໍ່ຕູ້ເນາະ. ໄວ້ໂອກາດໜ້າອີກພີ່ນ້ອງເອີຍ ມາໂອ້ມາລົມກັບເພິ່ນອີກເນາະພໍ່ຕູ້ເນາະ. ໂດຍ ສະບາຍດີ ສະບາຍດີ. ເບິ່ງຊິໄປ.